ຈະພາໄປເຮັດກະປຸກອອມສິນ, ສ່ວນວ່າອຸປະກອນຈະມີຫຍັງແດ່ນັ້ນ ໄປເບິ່ງນຳກັນເລີຍ.ແລ້ວໆ ເປັນຈັ່ງໃດກະປຸກອອມສິນ? ເຫັນບໍ່ ງ່າຍໆ ໃຜໆກໍສາມາດເຮັດໄດ້ ເພາະນີ້ຄືປອກກ້ວຍ DIY DIY ງ່າຍກວ່າປອກກ້ວຍ. ສຳລັບຜູ້ໃດເນາະທີ່ຖືກໃຈໃນຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການສ້າງວິດີໂອຕໍ່ໄປໃຫ້ພວກເຮົາໄດ້ເດີ້. ສຳລັບມື້ນີ້ ເປ້ແລະທີມງານຕ້ອງຂໍຕົວລາໄປກ່ອນ. ບາຍບາຍ.